ເນາະ. ຕອນນີ້ບ່າວຕູນກໍຢູ່ທົ່ງນາພີ່ນ້ອງເອີຍ ຫຼັງບ້ານຂອງນ້ອງສາລີພີ່ນ້ອງເນາະ. ກະຫຼັງຈາກທີ່ຖ່າຍທຳນ້ອງສາລີ ແລ້ວກະແມ່ລຽບຮ້ອຍເນາະ ບ່າວຕູນກໍມີຂໍ້ສົງໄສເນາະ ຢາກຮູ້ພີ່ນ້ອງເອີຍ ເພາະວ່າບ່າວຕູນກໍບໍ່ເຊື່ອວ່າ ບ່າວຕູນບໍ່ເຊື່ອວ່າ ເພາະວ່າເລື່ອງຄວາມດີຄວາມຊົ່ວນີ້ ບ່າວຕູນບໍ່ໄດ້ເຊື່ອວ່າຄົນໜຶ່ງນີ້ຖືກເບິດ ແລະ ຄົນໜຶ່ງຊົ່ວເບິດ ບ່າວຕູນບໍ່ໄດ້ເຊື່ອວ່າຈັ່ງຊັ້ນເນາະ ແລະ ບ່າວຕູນກໍເຊື່ອວ່າ FC ກໍສົງໄສຄືບ່າວຕູນ ບ່າວຕູນກໍເລີຍວ່າຢາກຖາມເນາະ ກໍຄືແມ່ຂອງນ້ອງສາລີພີ່ນ້ອງເອີຍ. ເອົ້າ ກ່ອນຊິເຂົ້າເລື່ອງກໍກາບທັກທາຍສະບາຍດີເດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເອີຍເນາະ. ຄລິບນີ້ກໍບ່າວຕູນວ່າຊິຖາມ ກໍຊິວ່າຈັ່ງໃດ ຊິວ່າກ່ຽວກັບເລື່ອງແມ່ນ້ອງສາລີເນາະ ຕັ້ງແຕ່ເປັນສາວຊະ ຕັ້ງແຕ່ເປັນສາວຈົນຮອດປັດຈຸບັນນີ້ ມັນເປັນຈັ່ງໃດເນາະ ແລ້ວກະເຄີຍສ້າງຄວາມສຳພັນກັບໃຜ ແລ້ວໄດ້ລູກໄດ້ເຕົ້າມາຈັ່ງໃດເນາະ ພີ່ນ້ອງເນາະ. ເພາະວ່າບ່າວຕູນກໍສົງໄສ ເພາະວ່າບ່າວຕູນບໍ່ເຊື່ອວ່າຄົນນີ້ຖືກເບິດ ແລະ ຄົນນີ້ຜິດເບິດ ກໍເລີຍຢາກຖາມ ຢາກໄປຖາມທາງແມ່ນ້ອງສາລີ ເປັນແນວໃດ ຄວາມຈິງເປັນແນວໃດເນາະ ກໍໄປຮູ້ນຳກັນເລີຍ ໄປ. ໂອເຄທຸກຄົນ ຕອນນີ້ແມ່ນ້ອງສາລີເພິ່ນກໍຢູ່ນີ້ແຫຼະເນາະ ກໍຄືຢູ່ກາງນາ ຊິຖ່າຍຢູ່ເທິງກໍຄົນມັນຫຼາຍພີ່ນ້ອງເອີຍ. ກໍຄົນມັນຫຼາຍປຸບ ເຮົາກໍບໍ່ຢາກ ເວລາເຮົາຖາມປຸບ ຖາມເລື່ອງນັ້ນເລື່ອງນີ້ ບາງເທື່ອວ່າຄົນຫຼາຍເນາະ ທາງແມ່ນ້ອງສາລີ ຄືແມ່ແຈວນັ້ນເອງເນາະ ກໍຢ້ານວ່າເພິ່ນກໍຊິຕອບແບບວ່າ ຕອບແບບບໍ່ຕົງວ່າຊັ້ນຊະ ບໍ່ກ້າຕອບຈາກໃຈພີ່ນ້ອງເອີຍເນາະ. ກໍມີແຕ່ວ່າຊິເອົາ ມີແຕ່ເອົາແຕ່ລາວມາເລີຍ ແລ້ວກະຖ້າຊິຖາມຢູ່ຫັ້ນ ຖາມກັບນ້ອງສາລີ ບ່າວຕູນກໍບໍ່ຢາກຖາມແບບ ມັນມີບ່ອນ ມີບ່ອນເຮົາໄປຈີ້ປົມລູກ ຊິວ່າຈັ່ງໃດວະ ໄປຈີ້ປົມລູກ ໄປຈີ້ປົມແມ່ບໍ່ຈັ່ງຊີ້ ຢ້ານວ່າລູກຊິຮູ້ສຶກບໍ່ດີ ເວລາແມ່ຕອບຈັ່ງຊີ້ເນາະ. ເພາະວ່າເຫດຜົນບາງເລື່ອງ ຜູ້ເປັນແມ່ກໍບໍ່ຄວນໃຫ້ລູກຮູ້ກໍມີເນາະ. ເອົ້າ ກໍຊິເຂົ້າໄປຫານ້ອງສາລີເລີຍ ເນາະ ແມ່ນ້ອງສາລີເລີຍ. ສະບາຍດີເດີ ສະບາຍດີ ໂດຍ ສະບາຍດີເດີ ໂດຍ ສະບາຍດີ ໂດຍ ເນາະ. ກໍຄືເມື່ອກີ້ນີ້ກໍໄດ້ທັກຖາມຊື່ສຽງຮຽງນາມລຽບຮ້ອຍແລ້ວ ກໍຄືແມ່ແຈວພີ່ນ້ອງເອີຍ ແມ່ຂອງນ້ອງສາລີພີ່ນ້ອງເນາະ. ເນາະ ກໍບໍ່ມີຫຍັງຫຼາຍ ບ່າວຕູນມາກໍຄືທີ່ວ່າເບື້ອງຕົ້ນເມື່ອກີ້ນີ້ເນາະ ກໍຊິຖາມສອງສາມຄຳຖາມນີ້ແຫຼະພີ່ນ້ອງເອີຍ ຢາກຖາມທາງແມ່ນ້ອງສາລີເນາະ. ເນາະ ກະຖ້າບ່ອນໃດບ່າວຕູນຖາມແບບຕອບບໍ່ໄດ້ ບໍ່ຄວນຕອບ ຫຼືແບບວ່າບໍ່ຢາກຕອບ ບໍ່ຢາກພາດພິງຜູ້ໃດ ກໍບໍ່ຕ້ອງຕອບເດີ. ໂດຍ. ແລະບ່ອນໃດທີ່ຮູ້ສຶກວ່າຢາກຕອບ ຢາກຕອບກໍຕອບ ຖ້າຕອບໄດ້ກໍຄືຕອບ ຕອບບໍ່ໄດ້ກໍຄືບໍ່ເປັນຫຍັງ ບ່າວຕູນເຂົ້າໃຈ. ມັນກໍມີເຫດຜົນບາງເລື່ອງເຮົາບໍ່ສາມາດບອກໃຜໄດ້ເນາະ ກໍບໍ່ຕ້ອງຕອບກໍໄດ້ເນາະ ໂຕນີ້. ແລະບ່າວຕູນເຊື່ອວ່າຫຼາຍໆເຫດຜົນເຮົາມາຮູ້ນຳກັນໃນມື້ນີ້ເລີຍ ວ່າຍ້ອນຫຍັງແດ່ເນາະ. ກ່ອນຊິຖາມ ກ່ອນຊິເຂົ້າຄຳຖາມແລກ ກະກິນເຂົ້ານ້ຳແລ້ວບໍ່ນີ້? ກິນແລ້ວ. ກິນແລ້ວບໍ່ເນາະ? ກິນກັບລູກກັບເຕົ້າເນາະ. ໄດ້ຫຍັງກິນມື້ນີ້? ຕົ້ມໝາກໝີ່ກິນ. ຕົ້ມໝາກໝີ່? ແມ່ນ ຕົ້ມໝາກໝີ່ ປາດຕິໂທ້ ຈ້ຳແຈ່ວ. ໝາກໝີ່ນີ້ໃດ ໝາກໝີ່ ໝາກໝີ່ນີ້ໃດ ໝາກໝາກໝີ່ຫັ້ນແຫຼະ. ອັນນັ້ນຜ່ານອອກເປືອກ ຜ່າແລ້ວກໍຕົ້ມ. ຢຸດກ່ອນເນາະ. ເມື່ອກີ້ນີ້ກໍເວົ້າເລື່ອງຮອດ ເພາະວ່າເດັກນ້ອຍມາກວນ ກໍເລີຍໄດ້ຢຸດຄລິບໄປເນາະ. ຈັກບ່າວຕູນເວົ້າຮອດໃສແລ້ວເນາະ. ເອົາ ກໍຊິເຂົ້າຄຳຖາມແລກເລີຍ. ທາງແມ່ແຈວນີ້ສ້າງຄອບຄົວຕອນອາຍຸຈັກປີ? ຕອນອາຍຸອັນປະມານ 15 16 ປີ. 15 16 ປີເນາະ ກໍຖືວ່າສ່ຳນ້ອງສາລີ ປະມານນັ້ນພີ່ນ້ອງເອີຍ. ເນາະ ແລ້ວເຫັນກັນແນວໃດກັບພໍ່ນ້ອງສາລີ? ພໍ່ນ້ອງສາລີຫັ້ນມາເຮັດເຂື່ອນໄຟຟ້າ. ເວົ້າແຮງໆເດີ ເພາະວ່າບໍ່ໄດ້ຍິນປານໃດ. ພໍ່ນ້ອງສາລີຫັ້ນມາເຮັດເຂື່ອນໄຟຟ້າຢູ່ຫ້ວຍລຳພັນ ຢູ່ບ້ານເຮົາ ກໍເລີຍມາພໍ້ກັນ ພໍ້ກັນລາວກໍມາຂໍຊູ້ ມາຂໍເພາະວ່າລາວວ່າຕົວເອງມັກ ມາຂໍນຳຜູ້ໃຫຍ່. ຜູ້ໃຫຍ່ເຂົາກໍບອກໃຫ້ຂ້ອຍເອົາ. ອໍ ໃຫ້ເອົາເນາະ. ຂ້ອຍກໍຟັງຄວາມຜູ້ໃຫຍ່ ຂ້ອຍກໍເອົາ. ແຕ່ວ່າ ເອົາ ຄືວ່າຈັ່ງຊັ້ນ ຄືວ່າຟັງຄວາມຜູ້ໃຫຍ່ ໂດຍທີ່ເຮົານີ້ບໍ່ໄດ້ມັກເລີຍບໍ່ ຫຼືວ່າແນວໃດ? ແມ່ນ ໂດຍທີ່ເຮົາບໍ່ໄດ້ມັກກັນ ແບບມີແຕ່ທາງຜູ້ຊາຍມັກ. ອໍ ກໍຄືທາງພໍ່ເຖົ້າແມ່ເຖົ້າຂອງນ້ອງສາລີ ແລ້ວກະທາງພໍ່ນ້ອງສາລີຫັ້ນມັກກັນ. ແມ່ນ. ກໍເລີຍແບບຕົກລົງປົງໃຈກັນວ່າ ໂອເຄ ຂ້ອຍມັກເຈົ້າ ຂ້ອຍມັກເຈົ້າເດີລູກ ປະມານນັ້ນເດີ ເຈົ້າມາລົມລູກສາວຂ້ອຍເດີ ປະມານນັ້ນບໍ່? ອໍ ເນາະ ກໍຄືໄດ້ມາ ກໍໄດ້ມາຢູ່ນຳກັນ. ແມ່ນ. ໄດ້ແຕ່ງບໍ່? ບໍ່ໄດ້ແຕ່ງ. ບໍ່ໄດ້ແຕ່ງເນາະ ກໍຄືເຮັດສ່ຳແລ້ວຮີດແລ້ວຄອງ ສ່ຳຢູ່ໃນເຮືອນໃນບ້ານເນາະ ກໍສ່ຳແບບຜູ້ຄົນໃນບ້ານ ຜູ້ປົກຄອງບ້ານໄດ້ຮູ້ໄດ້ຮັບຊາບເນາະ. ແມ່ນ. ແລ້ວຢູ່ນຳກັນໄດ້ຈັກປີ? ປະມານ 3 ປີ. 3 ປີເນາະ ເນາະ ປະມານ 3 ປີ ຍ້ອນຫຍັງຈຶ່ງມາປະມາຖິ້ມກັນ? ຍ້ອນເປັນທີ່ແບບເຮົາກໍແບບທຸກແດ່ ແບບເຂົາຢູ່ບໍ່ໄດ້ນຳເຮົາຫັ້ນນະ ເຂົາກໍປະເຮົາ ເຂົາກໍໜີ ເພາະວ່າເຮົາເປັນຄົນແບບບໍ່ດີແດ່ ທັງທຸກທັງຍາກ ແບບບໍ່ເຂົ້າໃຈກັນ. ອໍ ເນາະ. ຢູ່ນຳກັນບໍ່ໄດ້. ແມ່ນໆໆ ເນາະ ມີຜົວທັງໝົດ ສີ່ ສີ່ຄົນ. ຫຼືສາມ ສາມຄົນ. ສາມບໍ່ ຫຼືວ່າສີ່? ຄັນຊິໄລ່ກັບຄົນຊຳເໜືອຫັ້ນເປັນແຟນ. ອໍ ເປັນແຟນ ແລ້ວກະໄດ້ລູກ ແຕ່ວ່າບໍ່ໄດ້ແຕ່ງ. ແມ່ນ. ອໍ ເນາະ ກະຊິເວົ້າກະ ຜົວນີ້ມີສາມ ມີສາມ ແຕ່ວ່າອີກຄົນໜຶ່ງເປັນແຟນກັນ ແຕ່ວ່າມີລູກນຳກັນ. ແມ່ນ. ເນາະ ປະມານນັ້ນເນາະ. ຫຼັງຈາກປະກັບຄົນທີໜຶ່ງແລ້ວ ເຈີຄົນທີສອງ ຄົນທາງໃດຄົນທີສອງນີ້? ຄົນທີສອງຫັ້ນຄົນທາງສາລະວັນ. ສາລະວັນເນາະ ບອກໄດ້ບໍ່ ຊື່ຈັ່ງໃດນະ? ຊື່ສົມພອນ. ຊື່ສົມພອນ ໄດ້ລູກນຳກັນ? ແມ່ນ. ຈັກຄົນ? ຄົນດຽວ. ຄົນດຽວເນາະ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍເນາະ ໄດ້ລູກນຳກັນຄົນໜຶ່ງ ມາພົບມາພໍ້ແນວໃດກັບຄົນສາລະວັນຫັ້ນ? ມາພໍ້ລາວກະແບບມາເຮັດວຽກຄືກັນຢູ່ບ້ານ. ມາເຮັດວຽກຢູ່ນີ້. ມາພໍ້ລາວເຫັນລາວກະ ລາວວ່າຕົວເອງມັກ ເຂົາວ່າຄັນເຈົ້າມັກເຈົ້າຮັກ ເຈົ້າມາຂໍ. ແລະຜູ້ນັ້ນຮູ້ບໍ່ວ່າເຮົານີ້ມີລູກແລ້ວ? ຮູ້. ຮູ້ເນາະ. ລາວວ່າຕົວເອງຮັບເບິດ. ທຸກຍາກຕົວເອງກໍຮັບເບິດ ເນາະ. ລາວກໍເອົາແມ່ມາຂໍ. ມາຂໍບໍ່? ແມ່ນ ມາຂໍ. ອໍ ມາຂໍເນາະ. ມາຂໍ ກໍຄືແບບໃຫ້ແມ່ມາເວົ້າ ແບບວ່າໃຫ້ເພິ່ນມາຢູ່ນຳຂ້ອຍ ມາສູ່ເອົາແບບນັ້ນ. ແຕ່ກໍສະແດງວ່າຖືກຕາມກົດໝາຍ ຕາມຮີດຄອງປະເພນີ. ແມ່ນ. ຖືກຕາມເນາະ. ແມ່ນ. ແລ້ວຢູ່ນຳກັນຈັກປີ? ປະມານ 4 ປີ. 4 ປີ ກັບຜູ້ທຳອິດກໍສີ່. ຜູ້ທຳອິດສອງ. ຜູ້ທຳອິດສອງ. ອໍ ສາມ. ຜູ້ສອງສາມ ພໍດີຜູ້ທີສອງສີ່ ເປັນເຈັດແລ້ວ. ຫຼັງຈາກສ້າງຄອບຄົວມາເນາະ 7 ປີ ແລ້ວມາປະກັນແນວໃດ? ປະກັນຍ້ອນເຮົາທຸກເຮົາຍາກຄືກັນແຫຼະ. ຍ້ອນເຮົາທຸກເຮົາຍາກ ເຂົາຢູ່ນຳເຮົາບໍ່ໄດ້. ແມ່ນ ດິນດອນຕອນຫຍ້າກໍບໍ່ມີ ເຮືອນຢູ່ກໍບໍ່ມີ ດິນກໍບໍ່ມີ ເຂົາກໍຢູ່ນຳເຮົາບໍ່ໄດ້. ແລ້ວກ່ອນໜ້ານັ້ນນະ ເຂົາຮູ້ບໍ່ວ່າເຮົາບໍ່ມີຫຍັງ? ຮູ້. ແລ້ວເປັນຫຍັງເຂົາຈຶ່ງມາເອົາເຮົາ? ຫັ້ນແຫຼະ ແບບວ່າເຄິ່ງໜຶ່ງແບບຄືວ່າເຂົາຢາກມາຕົວະເຮົາຫັ້ນນະ ເພາະວ່າເຮົາມັກຮັກ ແບບເຂົາເບິ່ງວ່າເຮົາກໍແບບບໍ່ດີແດ່ ເຂົາກໍປະແບບນັ້ນ. ອໍ ກໍຄືຕອນແລກນີ້ເຫັນນີ້ວ່າຮັກເນາະ. ແມ່ນ. ບັດມາຢູ່ນຳແລ້ວຮັບເຮົາບໍ່ໄດ້ຊີ້ເນາະ. ແມ່ນ. ແບບເຮົາບໍ່ດີ ເຮົາບໍ່ດີ ເຮົາຈົນຈັ່ງຊີ້ບໍ່? ຈົນ ຫຍັງກໍເນາະ ບໍ່ມີ. ອັນນີ້ກໍຜູ້ທີສອງ. ແມ່ນ. ຄື ແລ້ວກໍຜູ້ທີສາມ ຜູ້ທີສາມກໍຄືເປັນແຟນແມ່ນບໍ່? ແມ່ນ. ຜູ້ທີສາມເປັນແຟນ ຜູ້ເປັນແຟນນະ ຄົນທາງໃດເປັນແຟນນະ? ຄົນທາງອຸດົມໄຊ. ອຸດົມໄຊເນາະ ຊື່ຈັ່ງໃດ ບອກໄດ້ບໍ່? ຊື່ຈັ່ງໃດ? ຊື່ຄຳ. ຊື່ຄຳເນາະ. ຊື່ຄຳ ຊື່ຄຳ ທາງອຸດົມໄຊ ໄປພົບໄປພໍ້ກັນຢູ່ໃສນະ? ລາວກໍມາເຮັດວຽກຢູ່ນີ້ຄືກັນ. ອໍ ທັງໝົດທັງມວນຄືຄົນມາເຮັດວຽກຢູ່ນີ້. ແມ່ນ. ເນາະ ມາເຈີມາພໍ້ເຈົ້າຢູ່ນີ້ ແລ້ວກໍຮູ້ວ່າເຈົ້າມີລູກ ຮູ້ ເຄີຍມີລູກມີຜົວແລ້ວ. ແມ່ນ. ແລ້ວມາລົມເຈົ້າ. ມາລົມນຳພໍ່ແມ່ເຂົາກໍລົມ. ອໍ ສ່ວນຫຼາຍນີ້ເຂົາຫາທາງພໍ່ແມ່ ແລ້ວກໍຫາທາງເຈົ້າ. ແມ່ນ. ເຂົາຫາທາງໃດ? ເຂົາຫາທາງໃດກ່ອນ? ເຂົາມາລົມໃຜກ່ອນ? ລົມພໍ່ແມ່ເຈົ້າ ຫຼືລົມເຈົ້າກ່ອນ? ລົມຂ້ອຍກ່ອນ. ແລ້ວກໍມາສະໜິດກັບພໍ່ແມ່. ແມ່ນ. ອໍ ມັນອັນນີ້ເນາະ ກໍໄດ້ແຕ່ງບໍ່? ບໍ່ໄດ້ແຕ່ງ. ຜູ້ນັ້ນກໍເປັນແຟນເນາະ. ແມ່ນ. ແລ້ວກໍມີລູກ. ແມ່ລາວບໍ່ມັກ. ບໍ່ໃຫ້ລາວເອົາຄົນທາງໃຕ້. ໜຶ່ງນີ້ບໍ່ເອົາຄົນທາງໃຕ້ ສອງ ແມ່ນ ສອງມັນໄກ. ອໍ ເນາະ. ເພິ່ນກໍລູກຊາຍຫຼ້າ. ອໍ ລູກຊາຍຫຼ້າ. ເພິ່ນຢາກໄດ້ຂ້ອຍໄປຢູ່ນຳ ຂ້ອຍກໍປະບໍ່ໄດ້ ພໍ່ແມ່ທາງນີ້ ຂ້ອຍມີລູກ. ອໍ ມີລູກ. ອໍ ຄືຢາກເບິ່ງພໍ່ແມ່ວ່າຊັ້ນຊະ. ແມ່ນ. ເນາະ. ຄົນສູ່ມີພາລະ. ອໍ ຄົນສູ່ມີພາລະໃນຄອບຄົວ. ແມ່ນ. ເນາະ. ກໍເລີຍບໍ່ໄດ້ເອົາກັນ. ອັນນັ້ນຄືສາເຫດບໍ່ໄດ້ເອົາກັນ. ແມ່ນ. ເນາະ ແຕ່ວ່າກໍຮັກມັກຢູ່ບໍ່? ຮັກ. ເລື່ອງຮັກນີ້ຮັກເນາະ ແຕ່ວ່າບໍ່ໄດ້ເອົາກັນ ພີ່ນ້ອງເອີຍ ເນື່ອງຈາກວ່າພໍ່ແມ່ບໍ່ພ້ອມວ່າຊັ້ນຊະ. ແມ່ນ. ນະ ແລ້ວກະຜົວຄົນທີສີ່ເດ? ທີສີ່ຢູ່ບ້ານເຮົາເອງ. ຄົນກັບບ້ານເຮົານີ້ບໍ່? ແມ່ນ. ອໍ ຄົນກັບບ້ານເຮົາ. ຄົນກັບບ້ານ. ຄົນກັບບ້ານ ບໍ່ຕ້ອງເວົ້າຊື່ກໍໄດ້ ຄົນກັບບ້ານ ຢ້ານວ່າເພິ່ນຊິວ່າຈັ່ງຊັ້ນຈັ່ງຊີ້ເນາະ. ຄົນກັບບ້ານນີ້ກະລົມກັນບໍ່? ຊິວ່າລົມກໍບໍ່ແມ່ນ ແບບວ່າໄປເບິ່ງຄົນເຈັບຄົນໄຂ້ຫັ້ນນະ ແບບເຂົາບອກໃຫ້ໄປເບິ່ງຫັ້ນນະ. ອໍ ຕອນໄປເບິ່ງຄົນເຈັບ. ແມ່ນ. ອໍ ຄົນເຈັບແບບເບິດທຸກຄົນ ໄປນັ່ງໄປເບິ່ງ ໄປນັ່ງ ໄປເຝົ້າວ່າຊັ້ນຊະ. ໄປເຝົ້າ. ໄປເຝົ້າຄົນເຈັບ ກໍບ່າວຕູນຊິອະທິບາຍງ່າຍໆເດີພີ່ນ້ອງເດີ ກໍຄືທາງນີ້ນີ້ ຖ້າເຮືອນຫຼັງໃດ ຄອບຄົວໃດມີຄົນເຈັບໜັກ ເຈັບໜັກແບບວ່າຊິຕາຍແລ້ວເນາະ ຂໍໂທດຫຼາຍໆເດີ ແບບວ່າຊິຕາຍແລ້ວ ຄົນຢູ່ໃນບ້ານນີ້ຫຼາຍໆຄົນ ບໍ່ວ່າເປັນແສເປັນສາວ ຊາວໜຸ່ມບໍ່ຈັ່ງຊີ້ ຄົນໜຸ່ມ ຄົນເຖົ້າ ຄົນແກ່ຫຍັງກໍໄປເບິ່ງໄປເຝົ້າ ເຂົາເອີ້ນເນາະ. ແມ່ນ. ໄປເຝົ້າ ໂຮມກັນຢູ່ຫັ້ນ. ແມ່ນ ໄປເບິ່ງໄປເຝົ້າ ໄປເບິ່ງຫັ້ນນະ ໄປ ເອີ້ນວ່າຈັ່ງໃດເນາະ ຄ້າຍໆຄືແບບວ່າໄປຢູ່ເປັນໝູ່ເນາະ. ໄປໃຫ້ກຳລັງໃຈ ແບບໄປເປັນໝູ່. ແມ່ນ ໄປຢູ່ເປັນໝູ່ຢູ່ເຮືອນຫັ້ນເນາະ ແນວນັ້ນ ຄ້າຍໆແບບນັ້ນ ກໍເລີຍມາເຈີກັນຢູ່ຫັ້ນ ແມ່ນບໍ່? ເຈີກັນຢູ່ຫັ້ນ ລາວກໍວ່າຕົວເອງມັກ ມັກ ລາວກໍໄປນຳໄປຢູ່ເຮືອນ ໄປກິນໄປນອນຢູ່ເຮືອນ ຂ້ອຍໄລ່ໃຫ້ເພິ່ນເມືອ ເພາະວ່າເຂົາວ່າຂ້ອຍເປັນແມ່ຮ້າງ. ລູກຂ້ອຍກໍຫຼາຍຄົນ ເຂົາວ່າຈັກໜ້ອຍ ຕອນເຈົ້າມັກ ເຈົ້າວ່າຕົວເອງມັກຮັກ ບັດເອົາກັນແລ້ວ ຈັກໜ້ອຍວ່າເຈົ້າເຫັນວ່າຂ້ອຍຊົ່ວ ຂ້ອຍບໍ່ດີ ເຈົ້າຢາກປະ ແບບນັ້ນ. ອໍ ລາວກໍຮັບໄປເບິດ. ລາວວ່າຮັບເບິດ. ຮັບເບິດ ສຸດທ້າຍບັດຢູ່ນຳກັນລະຮັບບໍ່ໄດ້ ຢູ່ບໍ່ໄດ້ ລາວກໍໄປຄືກັນ. ອໍ ບໍ່ຢູ່. ເນາະ ເນາະ ຄືຜົວຜູ້ທີສີ່ຫັ້ນ ເຫັນກັນຢູ່ບ່ອນນັ້ນ ຄັນຊິວ່າງ່າຍໆຊະ ຄົນຢູ່ກັບບ້ານນີ້ກໍເຫັນກັນຫຼາຍເທື່ອແລ້ວ ບ່າວຕູນຄິດວ່າ ເຫັນກັນຕະຫຼອດ. ແຕ່ວ່າມາຕົກລົງປົງໃຈ ຕົກລົງປົງໃຈໃນມື້ໄປເຝົ້າ. ແມ່ນ. ໄປອົບອຸ່ນ ໄປ ເອີ້ນວ່າຫຍັງ ໄປຢູ່ເປັນໝູ່ທາງເຮືອນຄົນເຈັບຫັ້ນ. ແມ່ນ. ຕອນນັ້ນຄືເປີດໃຈລົມກັນ. ແມ່ນ. ເນາະ ເປີດໃຈລົມກັນວ່າ ເອີ ຂ້ອຍມັກເຈົ້າ ແລ້ວເຈົ້າກໍວ່າ ເອີ ກໍແບບປະມານວ່າ ເອີ ຄັນເຈົ້າມັກຂ້ອຍ ຂ້ອຍແບບວ່າຂ້ອຍທຸກຂ້ອຍຍາກເດີ. ແມ່ນ. ຂ້ອຍມີລູກແລ້ວ ຈັ່ງຊີ້. ແມ່ນ ເພາະວ່າຂ້ອຍບໍ່ເຄີຍອຳ. ແລ້ວເຈົ້າກໍມັກລາວຢູ່ບໍ່ ແບບຄິດເຖິງຢູ່ບໍ່ວ່າ ເອີ ຂ້ອຍມີລູກແລ້ວ ຂ້ອຍບໍ່ສາມາດເອົາຜົວອີກ ເພາະວ່າລູກຂ້ອຍມີແລ້ວຫັ້ນນະ ຂ້ອຍບໍ່ສາມາດເອົາຜົວມາຢູ່ນຳອີກ ເຄີຍຄິດບໍ່ແບບນັ້ນ? ເຄີຍຄິດຢູ່ວ່າແບບ ຄິດວ່າຊິເອົາຜົວບໍ່ ຫຼືວ່າຊິເຊົາ ແບບຄິດແບບນີ້ ແບບວ່າຜູ້ດຽວກໍບໍ່ໄຫວ ຄິດວ່າເຂົາຊິຮັກເຮົາແທ້ ແລ້ວເຂົາມາເອົາເຮົາ ແລ້ວເຂົາຊິເຮັດຊິສ້າງນຳເຮົາ. ໂດຍ ໂດຍ ໂດຍ. ຊິພາເຮັດແບບເຂົ້າໃຈກັນຫັ້ນນະ ເວົ້າກັນຫັ້ນເຂົ້າໃຈກັນ ໂດຍ ພາເຮັດພາສ້າງເບິ່ງແຍງນຳກັນ. ໂດຍ ໂດຍ ໂດຍ. ສຸດທ້າຍບັດເຂົາເຫັນວ່າຈຸດອ່ອນເຮົາ ເຮົາເປັນຄົນຊົ່ວບໍ່ດີແດ່ ເຂົາກໍຢູ່ນຳເຮົາບໍ່ໄດ້ ເຂົາກໍໄປ. ໂດຍ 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 ໂດຍ. ກະຜົວທີສີ່ອັນນີ້ເນາະ ແລ້ວປະກັນແນວໃດກັບຜົວທີສີ່ນີ້? ຢຸດ ຢ່າຟ້າວກັນ ກໍຄືຜົວທີສີ່ນີ້ມັນບໍ່ໄດ້ແຕ່ງ ແຕ່ງບໍ່? ບໍ່ໄດ້ແຕ່ງ. ບໍ່ໄດ້ແຕ່ງ ຄືແບບຜົວທີສີ່ນີ້ແບບວ່າມັກເຈົ້າ ມັກເຈົ້າແລ້ວມາຢູ່ເຮືອນເລີຍ. ແມ່ນ. ແບບມາຢູ່ເລີຍ ແບບໄລ່ໃຫ້ເມືອກໍບໍ່ເມືອ. ແມ່ນ. ມາຢູ່ເລີຍ. ແລ້ວເຈົ້າມັກລາວບໍ່ ຕອນນັ້ນ ໃນຕອນນັ້ນ? ໃນຕອນນັ້ນ ຄັນຊິວ່າມັກຫຼາຍກໍບໍ່ ແບບບໍ່ໝັ້ນໃຈ ເພາະວ່າແບບບໍ່ໝັ້ນໃຈ ເພາະວ່າເຮົາຍັງບໍ່ທັນໄດ້ຮູ້ນິໄສເພິ່ນ. ອໍ ເນາະ ຫຼັງຈາກທີ່ ດ້ວຍເຫດຜົນຫຍັງຈຶ່ງຕົກລົງປົງໃຈ ໂອເຄ ເຈົ້າມາຢູ່ນຳຂ້ອຍ ເຮົາເປັນໝູ່ເປັນຜົວເປັນເມຍກັນ ໃຊ້ຊີວິດນຳກັນ ຍ້ອນຫຍັງຈຶ່ງຕັດສິນໃຈເອົາລາວມາເປັນຜົວ? ຕັດສິນໃຈເພາະວ່າຂ້ອຍຖາມເບິດ ຂ້ອຍຖາມວ່າເຈົ້າຊິຮັບໄດ້ບໍ່ ລູກຂ້ອຍສ່ຳນີ້ສ່ຳນັ້ນ ຂ້ອຍມີລູກຫຼາຍຄົນ. ຂ້ອຍມີພໍ່ແມ່ ຂ້ອຍລ້ຽງເຂົາ. ເຂົາວ່າ ຄັນເຈົ້າຫັ້ນຮັບລ້ຽງນຳຂ້ອຍໄດ້ ເຂົາວ່າຂ້ອຍຮັບເຈົ້າ. ໂດຍ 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 ໂດຍ. ສຳລັບຂ້ອຍຫັ້ນບໍ່ຕິໃຜ ແຕ່ວ່າຄະແນນວ່າຮັກ ຂ້ອຍຮັກພໍ່ແມ່ຮັກລູກຂ້ອຍ. ໂດຍ ໂດຍ ໂດຍ. ຂ້ອຍກໍດີໃຈແລ້ວ. ໂດຍ ໂດຍ ໂດຍ. ລາວກໍວ່າຮັບໄປເບິດ ບັດສຸດທ້າຍບັດເອົາກັນ ລາວກໍເຮັດບໍ່ໄດ້ຄືຄຳເວົ້າ. ອໍ ເຮັດບໍ່ໄດ້ຄືຄຳເວົ້າ. ແມ່ນ. ແລ້ວຍ້ອນຫຍັງຈຶ່ງປະກັນກັບຜົວຜູ້ທີສີ່ຫັ້ນ? ຍ້ອນທີ່ບໍ່ເຮັດວຽກ ບໍ່ເຮັດການງານ ແບບບໍ່ເຮັດວຽກ ມີແຕ່ໄປຫຼິ້ນໄປເລີຍ. ອໍ ແບບນັ້ນ ກໍຄືໄປເລີຍ. ແມ່ນ ລູກເຕົ້າບໍ່ເບິ່ງ. ລູກເຕົ້າບໍ່ເບິ່ງ ກໍໄປເລີຍ. ເວລາລູກເຈັບເປັນອີ່ຫຍັງ ລູກແຝດຫັ້ນສອງຄົນ. ອໍ ລູກແຝດ ໄດ້ລູກແຝດບໍ່? ແມ່ນ. ອໍ ກໍຄື ບໍ່ເບິ່ງບໍ່ແຍງ ແລ້ວກໍໄປເລີຍແບບນັ້ນ. ໂດຍ ໂດຍ ກໍຄືທັງໝົດ ກໍເລີຍວ່າ ຄິດໃນໃຈວ່າ ຄັນແບບນີ້ຕໍ່ໄປຫັ້ນຢູ່ນຳກັນບໍ່ໄດ້ ເພາະວ່າບໍ່ໄຫວ ມີຜົວກໍຄືບໍ່ມີຜົວ. ກໍເລີຍຕັດສິນໃຈ. ຕັດສິນໃຈ. ຕັດສິນໃຈ. ຈະຕັດສິນໃຈປະກັນ. ປະກັນ. ແມ່ນ. ກະທາງຜູ້ໃຫຍ່ຮັບຮູ້ວ່າປະກັນ. ທາງຜູ້ໃຫຍ່ແບບໄປແຈ້ງ ຕອນທຳອິດຍັງບໍ່ທັນໄດ້ປະ ໄປແຈ້ງໃຫ້ພໍ່ແມ່ເອື້ອຍອ້າຍນ້ອງ. ອໍ ໄປແຈ້ງທາງພຸ້ນ. ແມ່ນ ໄປແຈ້ງວ່າເພິ່ນແນວນີ້ນັ້ນ ແລ້ວເຂົາເວົ້າວ່າ ຄັນລູກຕົວເອງຊົ່ວລະມາແຈ້ງເດີ ເຂົາວ່າ ມາບອກມາເວົ້າເດີ ຊິບອກຊິສອນ ບັດມາແຈ້ງມາເວົ້າ ເຂົາວ່າບໍ່ກ່ຽວ ເຂົາວ່າບໍ່ແມ່ນຄົນຂອງຕົວເອງ ເຂົາວ່າຜົວເຈົ້າຄົນຂອງເຈົ້າ ເຂົາວ່າບໍ່ກ່ຽວແລ້ວ ເຂົາວ່າ. ສະແດງວ່າແຈ້ງລຽບຮ້ອຍ ແລ້ວກໍຈຶ່ງຕັດສິນໃຈປະ. ແມ່ນ. ຫຼັງຈາກປະກັບ ສາມເທື່ອແຈ້ງ. ສາມເທື່ອແຈ້ງເນາະ. ພໍດີປະກັນລຽບຮ້ອຍ ແລ້ວກໍໄປນະຄອນຫຼວງແມ່ນບໍ່ ຫຼືວ່າຍັງຢູ່ນີ້? ຍັງຢູ່ນີ້. ຍັງຢູ່ນີ້ເນາະ. ກັບຜົວຜູ້ທີສີ່ຢູ່ນຳກັນຈັກປີ? 5 ປີ. 5 ປີບໍ່? ໂອ້ ພີ່ນ້ອງເອີຍ ຢູ່ນຳກັນ 5 ປີເນາະ ທາງແມ່ແຈວ ເພິ່ນ ເພາະວ່າຢາກໄດ້ຄືຄົນອື່ນຄືກັນ ຢາກໄດ້ແບບຄອບຄົວສົມບູນແບບນັ້ນ ແບບອົດເອົາຕະຫຼອດ ແບບຂ້ອຍກໍຊົ່ວແດ່. ແລະ ຊາຍເຂົາກໍເລີຍ ໂດຍ ເປັນແບບນັ້ນ. ໂດຍ ແລ້ວໃນເມື່ອເປັນຈັ່ງຊີ້ແລ້ວ ຖ້າສົມມຸດວ່າໃນສາຍຕາສັງຄົມ ໃນສາຍຕາສັງຄົມເນາະ ເພາະວ່າເຂົາເບິ່ງວ່າເຮົາມີຜົວຫຼາຍຄົນເນາະ. ແມ່ນ. ໃນສາຍຕາສັງຄົມ ແລະ ຄວາມຮູ້ສຶກຂອງສັງຄົມ ໂຕນີ້ແມ່ນເຮົາຫ້າມບໍ່ໄດ້. ແລະ ສົມມຸດວ່າໃນຄວາມຄິດຂອງສັງຄົມ ເຂົາຕີຄວາມໝາຍວ່າ ບໍ່ແມ່ນຜົວບໍ່ດີ ໂຕເຮົານີ້ແຫຼະບໍ່ດີ. ຄັນເຮົາດີ ເຮົາບໍ່ມີຜົວຫຼາຍຄົນ. ແມ່ນ. ເຈົ້າຊິວ່າຈັ່ງໃດ? ເຈົ້າຊິຮູ້ສຶກແນວໃດ? ບໍ່ໄດ້ເສຍໃຈ ບໍ່ໄດ້ເສຍໃຈ ເພາະວ່າກໍແມ່ນຄືເຂົາເວົ້າ ຄັນຂ້ອຍດີແທ້ ກໍບໍ່ໄດ້ເປັນແບບນີ້. ຄັນຂ້ອຍມີເງິນມີຄຳ ເຂົາກໍບໍ່ປະບໍ່ຖິ້ມຂ້ອຍ. ເປັນແບບນີ້ ເປັນນຳຂ້ອຍເອງ ແບບຂ້ອຍເປັນຄົນທຸກຄົນຍາກ. ແລ້ວກະມີ ບ່າວຕູນກະ ໂຕນີ້ມັນໄດ້ຍິນຈາກ FC ແທ້ໆເລີຍ ເຂົາວ່າຈັ່ງຊີ້ ຄັນເຈົ້າອີ່ຕົນ ເຈົ້າອີ່ຕົນລູກບໍ່? ອີ່ຕົນ. ອີ່ຕົນເນາະ ໂຕນີ້ນີ້ ອັນນີ້ບ່າວຕູນບໍ່ໄດ້ເວົ້າເອງເດີ ພີ່ນ້ອງເດີເນາະ ກະເພິ່ນວ່າຈັ່ງຊີ້ ຄັນແມ່ນ້ອງສາລີອີ່ຕົນລູກແທ້ໆ ບັດໄດ້ລູກມາ ບັດປະກັບຜົວນະ ເປັນຫຍັງຕ້ອງເອົາຜົວໃໝ່ອີກ ແລ້ວກະບັດໄດ້ລູກມາ ແລ້ວກະມາປະໃຫ້ພໍ່ແມ່ເບິ່ງ. ຄົນເຮົາຄັນອີ່ຕົນແທ້ໆ ເຮົາຈະບໍ່ເອົາ ເຂົາວ່າຈັ່ງຊັ້ນນະ ບໍ່ເອົາມາເພີ່ມ ມາເປັນພາລະອີ່ຫຍັງຫັ້ນນະ ເພາະວ່າດ້ວຍຄວາມວ່າເຮົາກະບໍ່ມີຫຍັງ ທຸກຍາກ ບໍ່ມີຫຍັງ. ໂຕນີ້ນີ້ ທາງແມ່ແຈວຮູ້ສຶກວ່າຈັ່ງໃດ ເຂົາເວົ້າຈັ່ງຊີ້? ດຽວນີ້ນະ ຂ້ອຍກໍບໍ່ເຄີຍປະ ບໍ່ເຄີຍຖິ້ມລູກ ແຕ່ນ້ອຍຈົນໃຫຍ່ ຈົນເຂົາຢູ່ໄດ້ ບໍ່ເຄີຍໄປບ້ານອື່ນ ບໍ່ເຄີຍເຮັດວຽກ ຫາກໍໄປປີນີ້ແຫຼະ. ເພາະວ່າເມື່ອຍແຮງ ທໍ້ຕົວເອງທີ່ແບບມີຜົວກໍແບບບໍ່ໄດ້ຄືຄົນອື່ນ ບໍ່ໄດ້ສົມບູນແບບ. ອໍ ຄືຄວາມໝາຍແບບຄື ທໍ້ຫຼາຍ. ເຄີຍຄິດບໍ່ວ່າ ແລະ ເຄີຍຄິດບໍ່ວ່າ ທີ່ລູກເຕົ້າເປັນຈັ່ງຊີ້ ຕົວເອງມີຄວາມຜິດແດ່ຢູ່ໃນຫັ້ນ? ເຄີຍຄິດ. ເຄີຍຄິດເນາະ. ເຄີຍຄິດ. ຄິດວ່າຕົວເອງມີສ່ວນຜິດແບບໃດແດ່ຢູ່ໃນຫັ້ນນະ ແບບມີຄວາມຜິດອີ່ຫຍັງແດ່ນະ? ຄວາມຜິດທີ່ວ່າແບບ ເຄີຍຄິດວ່າແບບຊົ່ວຫຼາຍທີ່ປະລູກຢູ່ນຳພໍ່ແມ່ ທີ່ລູກບໍ່ມີພໍ່ ກໍເປັນຍ້ອນນຳຕົວເອງຊົ່ວຫຼາຍ ຄັນຕົວເອງດີພໍ ແຕ່ວ່າທີ່ຈິງນີ້ກໍບໍ່ໄດ້ປະເນາະ ແບບວ່າຫາເງິນ ແມ່ນ ທີ່ຈິງກໍບໍ່ໄດ້ປະ ໄປຫາເງິນ ໄປຫາເງິນ ແບບວ່າແລ້ວປະລູກຢູ່ນຳພໍ່ແມ່ຂາດອົບອຸ່ນ. ແລ້ວເປັນຫຍັງຕ້ອງໄປຫາເງິນຢູ່ນອກ ແລ້ວຄືບໍ່ຫາເງິນຢູ່ບ້ານແດ່? ຢູ່ບ້ານນີ້ແບບເຂົາຈ້າງຫັ້ນບໍ່ແພງ. ອໍ ຈ້າງບໍ່ແພງ. ແມ່ນ ເນາະ ວັນລະ 50 60 ບໍ່ໄຫວ. ໂດຍໆ ເນາະ ແບບເມື່ອຍແຫຼະ ການທີ່ແບບຕັ້ງແຕ່ນ້ອຍຈົນໃຫຍ່ຫັ້ນນະ ມີແຕ່ຮັບຈ້າງຢູ່ບ້ານນີ້ແບບ ແລ້ວກໍ ຢາກລອງໄປບ້ານອື່ນແບບນັ້ນ ຢາກເຂົ້າໃນເມືອງ. ແລ້ວກໍດິນທີ່ຢູ່ປັດຈຸບັນນີ້ ດິນເຮືອນນີ້ ແມ່ນດິນເຮົາເອງບໍ່? ດິນເຂົາ. ດິນເຂົາເນາະ ໂດຍ ແລ້ວກະຫຼັງຈາກນີ້ກະທາງທີມງານເຮົາກໍໄດ້ຊ່ອຍທາງນ້ອງສາລີ ກໍຄືທີມງານເຮົາເປັນສະພານບຸນ ແຕ່ວ່າມີຜູ້ໃຫຍ່ໃຈດີເພິ່ນຊ່ອຍຕອນນັ້ນເນາະ ຕອນໃນບ່າວຕິງທອງເພິ່ນມາ ນ້ອງສາລີກໍໄດ້ດິນຕອນນັ້ນ ເຮືອນຕອນນັ້ນ ຜູ້ເປັນແມ່ນີ້ຮູ້ສຶກຈັ່ງໃດ? ດີໃຈຫຼາຍ ທີ່ມີຜູ້ໃຫຍ່ໃຈບຸນດູຕົນສົງສານລູກເຮົາ. ໂດຍ ເນາະ ທັງໆທີ່ເຮົາເປັນແມ່ບໍ່ມີຄວາມສາມາດເຮັດໃຫ້ລູກໄດ້. ໂດຍ ມີຜູ້ໃຫຍ່ໃຈບຸນດູຕົນສົງສານ ກໍດີໃຈຫຼາຍ. ໂດຍ ມາບ້ານເທື່ອນີ້ ຄິດວ່າມາຢູ່ດົນເລີຍບໍ່ ຫຼືວ່າມາຢາມຊື່ໆ ຍັງຊິກັບໄປບໍ່ ໄປພຸ້ນ? ຊິຢູ່ປະມານ 1 ເດືອນ 2 ເດືອນແຫຼະຊິໄປ. ອໍ ມາຢູ່ປະມານ 1 ເດືອນ 2 ເດືອນ. ແມ່ນ ກໍຄືມາເບິ່ງ ວຽກ ແບບມາຊ່ອຍວຽກນ້ອງສາລີໃຫ້ແບ່ງເບົາ. ກໍຍັງຊິໄປຕໍ່ໄປພຸ້ນເນາະ. ແມ່ນ ຄັນບໍ່ໄດ້ໄປກໍບໍ່ມີເງິນແບບວ່າຊິສົ່ງລູກ ລ້ຽງດູລູກ. ແມ່ນ ຄືນ້ອງສາລີກໍຍັງຮຽນແດ່ພີ່ນ້ອງເນາະ. ເນາະ ກໍຄືນີ້ກໍຄືໄຂຂໍ້ຂ້ອງໃຈຂອງນ້ອງ ບໍ່ແມ່ນຂອງນ້ອງດອກ ຂອງແມ່ແຈວ ກໍຄືເອື້ອຍ ບ່າວຕູນກໍຄືເອີ້ນເອື້ອຍຊະ. ແມ່ນ ເອີ້ນເອື້ອຍແຈວ ຄືແມ່ນ້ອງສາລີ ພີ່ນ້ອງເອີຍເນາະ. ກໍຄືເຫດຜົນທີ່ມີຜົວຫຼາຍຄົນ ແລ້ວກໍເຫດຜົນທີ່ໄປເຮັດວຽກຢູ່ນອກ ມັນມີຫຍັງແດ່ເນາະ. ກໍຄືອັນນີ້ກໍຄືທັງໝົດທັງມວນແມ່ນທາງແມ່ນ້ອງສາລີເພິ່ນກໍໄດ້ເວົ້າທັງໝົດແລ້ວພີ່ນ້ອງເນາະ. ກໍເຫດຜົນອື່ນເບື້ອງລຶກເບື້ອງຫຼັງ ບ່າວຕູນກໍບໍ່ກ້າກ່າວກ່າຍ. ອັນນີ້ແມ່ນຊີວິດຂອງແມ່ນ້ອງສາລີເພິ່ນເນາະ ເຮົາກໍບໍ່ກ້າຖາມ ເພາະວ່າເຫດຜົນບາງເລື່ອງເຮົາກໍບໍ່ສາມາດເວົ້າເນາະ. ເຮົາກໍບໍ່ສາມາດເວົ້າໄດ້ວ່າ ຈັ່ງຊັ້ນຈັ່ງຊີ້ເດີ ອັນນີ້ຈັ່ງຊັ້ນຈັ່ງຊີ້ເດີ. ສົມມຸດວ່າເຫດຜົນເລື່ອງນີ້ມັນຈົບລົງໄປແລ້ວ ເຮົາກໍບໍ່ສາມາດເວົ້າໄປຟື້ນໄດ້. ສົມມຸດເຮົາໄປຟື້ນປຸບເນາະ ຕອນນັ້ນເຮົາເວົ້າຈົບແລ້ວ ໂອເຄ ຈົບແລ້ວເນາະ ເວົ້າຈົບກັນຮຽບຮ້ອຍແລ້ວ ຍັງເຮົາໄປເວົ້າອີກ ມັນກໍເປັນເຮົາເປັນຄົນຜິດອີກບາດນີ້. ເຮົາກໍບໍ່ກ້າເວົ້າເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບໃຈເດີທີ່ໃຫ້ຄຳສຳພາດສຳລັບມື້ນີ້ ທາງແມ່ແຈວເນາະ ຂໍຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ໂດຍ ຂອບໃຈຫຼາຍໆເດີ FC ທຸກຄົນ ຝາກຕິດຕາມແດ່ເດີ. ໂດຍ ສານແມ່ສາລີເດີ. ໂດຍ ໂດຍ ຂໍໃຫ້ກຳລັງໃຈແດ່ເດີ. ໂດຍ ໂດຍ ເອົາ ຂອບໃຈຫຼາຍໆເດີ. ເອົາ ຢ່າຄິດຫຼາຍ ສູ້ໆ. ຍັງອີກເລື່ອງໜຶ່ງ ບໍ່ທັນໄດ້ຖາມ ເບິ່ງ ມານຳມາເລີຍ. ຍັງອີກເລື່ອງໜຶ່ງຢາກຖາມວ່າ ກໍຄືຜົວນີ້ທັງໝົດສີ່ຄົນແລ້ວເນາະ ແລ້ວກໍໄດ້ລູກທັງໝົດປັດຈຸບັນນີ້ ຫົກຄົນ ຫົກຄົນ. ຍັງຄິດຢາກຊິມີຜົວອີກບໍ່? ຍັງຄິດຢູ່ ແບບຢາກໃຫ້ມີຄົນແບບມາລ້ຽງດູ ແບບມາຊ່ອຍເວລາແບບເຮົາເຮັດບໍ່ໄດ້. ຄິດເນາະ. ໂອ້ ຍັງຄິດຢາກມີຜົວເນາະ ແບບວ່າຢາກມີຄົນມາລ້ຽງດູ ແມ່ນ ຄອບຄົວລູກເຕົ້າເນາະ. ແລ້ວຢາກຖາມວ່າ ທີ່ຜ່ານມາໄດ້ບົດຮຽນຫຍັງແດ່? ບໍ່ໄດ້ບົດຮຽນ ກໍຄືໄດ້ຜົວສີ່ຄົນນີ້ໄດ້ບົດຮຽນຫຍັງແດ່? ໄດ້ແຕ່ບົດຮຽນທີ່ແບບເຂົາບໍ່ຮັກເຮົາແທ້ ເຂົາຢູ່ນຳເຮົາບໍ່ໄດ້. ແລ້ວເປັນຫຍັງຈຶ່ງຈະໄດ້ຜົວອີກ? ເພາະວ່າບໍ່ຈັກຊິເວົ້າຄືກັນ ແບບວ່າແບບຢາກໄດ້ແບບເວລາແບບວຽກມັນໜັກທີ່ເຮົາອາໄສບໍ່ໄດ້ ຢາກໄດ້ແບບນີ້ ຄັນມີຄົນດີຫັ້ນນະ. ອໍ ກໍຄືປະມານວ່າ ຖ້າມີຄົນມັກ ແບບຮັກເຮົາແທ້. ແມ່ນ. ພ້ອມທີ່ຈະມາສູ້ກັບເຮົາ ພ້ອມທີ່ມາເບິ່ງລູກເຮົາ ພ້ອມທີ່ຈະຮັກເຮົາ ກໍຄືຊິເອົາ. ແມ່ນ. ຖ້າວ່າຄືຄົນທີ່ຜ່ານມາເດ? ບໍ່ເອົາແລ້ວ. ບໍ່ເອົາແລ້ວເນາະ ກໍຄືຄວາມໝາຍຄື ຖ້າຊິມາຫຼິ້ນມາຢອກແລ້ວກໍໄປ ກໍຄືບໍ່ເອົາແລ້ວ. ບໍ່ເອົາແລ້ວ. ແຕ່ຖ້າວ່າມີຄົນແບບວ່າ ໂອເຄ ຂ້ອຍໄປຢູ່ກັບເຈົ້າ ຂ້ອຍຕັ້ງໃຈວ່າຂ້ອຍຮັກເຈົ້າ ຂ້ອຍພ້ອມທີ່ຈະຮັບເຈົ້າທຸກຢ່າງ ຂ້ອຍພ້ອມທີ່ຈະເບິ່ງແຍງລູກເຕົ້າເຈົ້າ ລູກເຕົ້າເຈົ້າກໍສ່ຳລູກເຮົາ ກໍຄືຊິເອົາເນາະ. ແມ່ນ. ອໍ ເນາະ ກໍຄືທາງອັນນີ້ກໍບໍ່ແມ່ນວ່າແມ່ເພິ່ນໂຫຍຫາວ່າຊິເອົາເດີພີ່ນ້ອງເນາະ ກໍພຽງແຕ່ວ່າຄວາມຮູ້ສຶກຊື່ໆ ປາດຖະໜາຊື່ໆ ວ່າຖ້າມີຄົນມັກເຮົາອີ່ຫຼີ ເປັນຄົນດີກໍຊິເອົາ ຖ້າແມ່ນຄົນບໍ່ດີກໍຄືບໍ່ເອົາ. ແລະ ອັນນີ້ຄືບົດຮຽນທີ່ຜ່ານມາ ບົດຮຽນຊີວິດຂອງເຈົ້າທີ່ຜ່ານມາ ຄືນຳຜົວສີ່ຄົນນີ້. ແຕ່ບ່າວຕູນກໍຢາກຝາກທ້າຍ ກໍຄືຢາກໃຫ້ຕັດສິນໃຈດີໆ ເວລາຊິເອົາໃຜ ຊິເບິ່ງໃຜກໍເບິ່ງດີໆ ເຂົ້າມາຢອກເຂົ້າມາຫຼິ້ນ ເພາະວ່າບົດຮຽນນີ້ ບົດຮຽນຂອງເຈົ້ານີ້ມີແລ້ວ ກໍເບິ່ງຄົນ ແຕ່ດີແທ້ນີ້ບໍ່ຕ້ອງມີເລີຍກໍດີ ເພາະວ່າເຮົາບໍ່ຮູ້ວ່າເຂົາຊິມາຢູ່ກັບເຮົາໃນຮູບແບບໃດ. ຕອນແລກເຂົາມາ ເຂົາມາດີ ຫຼັງໆເຂົາຮັບເຮົາບໍ່ໄດ້ ເຂົາກໍປະຄືເກົ່າ. ອັນນີ້ຄືຄຳແນະນຳຈາກບ່າວຕູນ. ໂອເຄ ກໍຂອບໃຈຫຼາຍໆເດີເນາະ. ໂດຍ ກໍໃຫ້ເສຍເວລາ ຂອບໃຈ ຂອບໃຈ. ເອົ້າ ກັບກ່ອນ ກັບກ່ອນ. ໂດຍ ມີແຕ່ວ່າຊິກັບກ່ອນເດີ. ຈັກໜ້ອຍກໍບາງເທື່ອວ່າມີບ່າວລີເພິ່ນມາຖາມມາໄຖ່ນີ້ ບ່າວລີ ບ່າວຍາວເພິ່ນກໍຢາກຖ່າຍແດ່ ນຳບ່າວຕູນກໍຊິຈົບຄລິບຢູ່ແຖວນີ້ແຫຼະພີ່ນ້ອງເນາະ. ອ້າວ ຂອບໃຈເດີ. ຂອບໃຈເດີ. ໂດຍ ໂດຍ. ທີ່ວ່າເກົ່າດາວຫຼາຍ. ໂອເຄເນາະ ເມື່ອກີ້ນີ້ກະ ຫຍັບມາເບິ່ງ ບໍ່ໄດ້ຍິນ. ໂອເຄ ໂອເຄ ເມື່ອກີ້ນີ້ກະບ່າວຕູນກະໄດ້ສອບຖາມເນາະ ທາງແມ່ນ້ອງສາລີ ໄຂຂໍ້ສົງໄສ ເຊິ່ງບ່າວຕູນເອງກະສົງໄສມາຕະຫຼອດວ່າ ເລື່ອງທັງໝົດນີ້ເກີດຂຶ້ນ ມັນບໍ່ສາມາດເກີດຂຶ້ນຈາກຜູ້ໃດຜູ້ໜຶ່ງ ມັນຕ້ອງມີຄົນສອງຄົນເນາະ ແລ້ວກະເຫດຜົນອີ່ຫຍັງແດ່ ແລ້ວກະຍ້ອນຫຍັງ ເຊິ່ງບ່າວຕູນໄດ້ຖາມທັງເບິດຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ. ກ່ອນອື່ນໝົດກໍຕ້ອງຂອບອົກຂອບໃຈທາງ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີເດີເນາະ. ບາຍບາຍ ເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍເນາະ. ໄປ. ເອົາມາທຸກຄົນ.